ສະບາຍດີ, ວິດີໂອນີ້ເຮົາຊິມາແນະນຳການນຳໃຊ້ລະບົບ UniHealth ຂອງໜ່ວຍງານທ່ານໝໍ. ສະນັ້ນໃຫ້ເຮົາເປີດໂປຣແກຣມຂຶ້ນມາ, ຈາກນັ້ນກໍໃຫ້ກົດ Enter ຫຼື Double Click ລົງໄປ. ເມື່ອໜ້າ Login ຂຶ້ນມານະ, ໃຫ້ເຮົາໄປເລືອກຊື່ User ຂອງເຮົານະ, ຈາກນັ້ນກໍໃຫ້ປ້ອນລະຫັດຜ່ານຂອງເຮົາ ແລ້ວກໍກົດປຸ່ມໂອເຄ. ເມື່ອ Login ເຂົ້າມາເນາະ, ລາຍການນີ້ຈະເປັນລາຍການຄົນເຈັບທີ່ເຂົ້າມາຫາທ່ານໝໍ. ສະນັ້ນເມື່ອເຂົາເຂົ້າມານະ, ເຂົາຈະຖືບັດ ID ມານະ, ສະນັ້ນໃຫ້ເຮົາເອົາບັດ ID ມາສະແກນໂດຍສະແກນບາໂຄດ ຫຼື ຄົ້ນຫາໂດຍເລກບັດ ID ເນາະ. ເມື່ອໄດ້ແລ້ວນະ ກໍໃຫ້ກົດ Enter ແລ້ວລາຍການນີ້ຈະເປັນລາຍການຄົນເຈັບທີ່ທ່ານໝໍຈະປິ່ນປົວນະ, ຂໍ້ມູນທ່ານໝໍຈະເບິ່ງລາຍການຢູ່ໃນນີ້ນະ, ກໍຄືຈະມີຂໍ້ມູນຢູ່ ຂໍ້ມູນທົ່ວໄປນະ. ຂໍ້ມູນທົ່ວໄປນີ້ທ່ານໝໍມີແຕ່ເບິ່ງນະວ່າຄົນເຈັບນີ້ເປັນຫຍັງ, ຕົວຢ່າງວ່າເປັນໄຂ້ເນາະ, ອາການຄົນເຈັບເປັນໄຂ້ ແລ້ວກໍທ່ານໝໍມາເບິ່ງອາການຊີວິດທີ່ພະຍາບານເຂົາເອົາມາເນາະ, ເຂົາເອົາແລ້ວມາ ທ່ານໝໍກໍຈະເຫັນຢູ່ນີ້ນະ, ທ່ານໝໍກໍເບິ່ງຢູ່ນີ້. ແລະຕໍ່ມາກໍຄືປະຫວັດທີ່ຜ່ານມານະ, ປະຫວັດທີ່ຜ່ານມາຄົນເຈັບນີ້ເຄີຍມາໂຮງໝໍນະ, ລາວເປັນຫຍັງນະ, ທ່ານໝໍກໍ ຖ້າວ່າມີ ມັນຈະເປັນລາຍການແບບນີ້ນະ, ຖ້າບໍ່ມີກໍຈະບໍ່ມີຢູ່ໃນນີ້ນະ ວ່າທີ່ຜ່ານມາລາວເຄີຍມາໂຮງໝໍເປັນແນວໃດແນວໃດນະ, ທ່ານໝໍກໍມາເບິ່ງຄືນລາຍລະອຽດນະ. ສະນັ້ນ ເມື່ອໄດ້ແລ້ວນະ ທ່ານໝໍກໍຈະມາກ່າວເຖິງສາເຫດເນາະ ທີ່ຄົນເຈັບມາໂຮງໝໍນະ. ດຽວນີ້ເຮົາຊິມາຖາມຄົນເຈັບວ່າເປັນຫຍັງນະ ມາໂຮງໝໍ, ຢ່າງເຊັ່ນວ່າເປັນໄຂ້ນະ. ເປັນໄຂ້ເຈັບຫົວ. ແລ້ວກໍອາການປັດຈຸບັນກໍຄື ເອົາ ປະມານນີ້ເນາະ. ຈາກນັ້ນແນະນຳໃຫ້ທ່ານໝໍບັນທຶກເນາະ ເພື່ອບໍ່ໃຫ້ຂໍ້ມູນໂຕນີ້ຫາຍໄປ. ແລ້ວກໍໄປຕົວຕໍ່ໄປເນາະ ກໍຄືການກວດຕົວຈິງ. ທ່ານໝໍໄດ້ກວດຕົວຈິງ ກໍຄືຕ້ອງໄດ້ກົດໃສ່ປຸ່ມຕື່ມນີ້ນະ. ຈາກນັ້ນນະ ທ່ານໝໍກໍມາກວດຕົວຈິງຂອງຄົນເຈັບວ່າເປັນແນວໃດ, ສະຕິເປັນແນວໃດນະ. ເຮົາຈະມີເປັນປົກກະຕິ ແລ້ວກໍບໍ່ປົກກະຕິນະ. ຖ້າວ່າສະຕິປົກກະຕິກໍໃສ່ normal ນະ, ແລ້ວກໍຫົວໃຈນະ. ຕົວໃດທີ່ໝາກໄຂ່ຫຼັງນະ, ຕົວຢ່າງເອົາໝາກໄຂ່ຫຼັງທີ່ບໍ່ປົກກະຕິ ແລ້ວກໍແນະນຳໃຫ້ທ່ານໝໍຂຽນເຫດຜົນນະ, ໝາຍເຫດຢູ່ນີ້ມັນຈະເປັນເຫດຜົນ. ເຫດຜົນຄືໝາກໄຂ່ຫຼັງເຮັດວຽກຊ້າ ປະມານນີ້ນະ. ຫູຕາດັງຄໍ ແລ້ວກໍ abnormal ກໍຄືຈະເປັນຕາແດງ ແລ້ວກໍດັງຄໍ ເຈັບເນາະ ປະມານນີ້. ຈາກນັ້ນກໍເມື່ອທ່ານໝໍກວດແລ້ວນະ ກໍໃຫ້ກົດເຊັນຊື່ແລະປິດ. ມັນຈະມີອອກເປັນລາຍການຢູ່ໃນນີ້ມານະ. ຈາກນັ້ນເນາະ ການບົ່ງມະຕິຂອງທ່ານໝໍ. ດຽວນີ້ຄົນເຈັບຄົນນີ້ໜ້າຈະເປັນໄຂ້ນະ. ເປັນໄຂ້ນະ ກໍຄືໄຂ້ຍຸງພົບເຊື້ອນະ ປະມານນີ້ກໍໄດ້ນະ. ຫຼັງຈາກນັ້ນນະ ກໍໃຫ້ທ່ານໝໍມາເຮັດໃບສັ່ງກວດວິເຄາະນະ. ການເຮັດໃບສັ່ງກວດວິເຄາະເນາະ ໂຕນີ້ ດຽວນີ້ເຮົາຈະມີຢູ່ໜຶ່ງລາຍການແລ້ວ ແຕ່ວ່າເຮົາຈະຕ້ອງເພີ່ມເປັນໜຶ່ງລາຍການມາ ເພື່ອໃຫ້ທ່ານໝໍໄດ້ເຂົ້າໃຈວ່າຕ້ອງໃຊ້ແນວໃດເນາະ ກໍຄືເລືອກເອກະສານ ແລະ ຢູ່ໃນນີ້ເຮົາກໍຈະມີຫຼາຍໂຕເນາະ ມີຂໍ້ມູນການກວດວິເຄາະຢູ່ໃນນີ້ໝົດເລີຍນະ. ທ່ານໝໍໃຫ້ເລືອກນະ ກໍຄືເຮົາຈະມີຢູ່ສາມໂຕ ຕົວຢ່າງກໍຄື ຖ້າວ່າເປັນສີຂຽວທຳມະດາກໍກວດທຳມະດານະ, ຖ້າວ່າເປັນສີເຫຼືອງກໍປານກາງນະ, ເປັນສີແດງຈະເປັນດ່ວນນະ, ສະນັ້ນດຽວນີ້ເຮົາຈະໃຫ້ເລືອກ CBC 24 ເນາະ ໃຫ້ທ່ານໝໍເລືອກ ແລ້ວກໍກົດດ່ວນນະ ກົດດ່ວນ. ຈາກນັ້ນກໍກົດປຸ່ມສຳເລັດນະ ແລ້ວມັນຈະອອກມາເປັນລາຍການຢູ່ນີ້ເນາະ ໃຫ້ທ່ານໝໍກົດເຊັນຊື່ ແລະ ປິດ. ເມື່ອໄດ້ແລ້ວເນາະ ນີ້ຈະເປັນລາຍການໃໝ່ນະ ລາຍການໃໝ່ ແລ້ວກໍລາຍການເກົ່ານະ. ຈາກນັ້ນນະ ເມື່ອໄດ້ແລ້ວນະ ໃຫ້ທ່ານໝໍກົດເຊັນຊື່ ແລະ ປິດ ເພື່ອລໍຖ້າຜົນການປິ່ນປົວຂອງຜົນຂອງວິເຄາະເນາະ. ຜົນຂອງວິເຄາະ ເມື່ອຜົນອອກມາກໍຈະເປັນລາຍການຢູ່ໃນນີ້ນະ ແຕ່ຖ້າວ່າຍັງບໍ່ໄດ້ອອກມາກໍຍັງບໍ່ມີຜົນຫຍັງນະ. ແລະ ຖ້າທ່ານໝໍຕ້ອງການສັ່ງກວດສ່ອງໄຟຟ້າ ຫຼື ເອັກຊະເຣນະ ໃຫ້ທ່ານໝໍກົດໃສ່ປະເພດສ່ອງໄຟຟ້າ ແລ້ວກໍກົດໃສ່ປຸ່ມເພີ່ມໃບສັ່ງກວດນະ ກໍຈະເລືອກເອກະສານຢູ່ຄືເກົ່ານະ. ຕົວນີ້ຂອງໃບສັ່ງກວດວິເຄາະເນາະ ໃບສັ່ງກວດວິເຄາະນີ້ຄືເຮົາເປັນໃບສັ່ງກວດວິເຄາະເພື່ອໃຫ້ຄົນເຈັບເນີ້ຍສາມາດເອົາໄປຢືນຢັນຢູ່ປະກັນສັງຄົມເນາະ ຖ້າວ່າເປັນຄົນເຈັບປະກັນສັງຄົມ ແລ້ວກໍມີແຕ່ປຣິ້ນໃບສັ່ງກວດນີ້ໃຫ້ຄົນເຈັບເນາະ. ຈາກນັ້ນເມື່ອເຮົາປຣິ້ນແລ້ວເນາະ ກໍບໍ່ມີຫຍັງເນາະ ເຮົາກໍໄປຂັ້ນຕອນຕໍ່ໄປຄື ການສັກຢາວັກຊີນເນາະ. ຖ້າວ່າເປັນຄົນເຈັບທີ່ເດັກນ້ອຍເນາະ ທີ່ສາມາດສັກຢາວັກຊີນໄດ້ເນາະ ທ່ານໝໍກໍມີແຕ່ມາເພີ່ມຢາວັກຊີນຢູ່ນີ້ເນາະ ແລ້ວກໍກົດໃສ່ຕື່ມນີ້ເນາະ ຫຼືວ່າກົດໃສ່ແອັດເນາະ. ຈາກນັ້ນກໍກົດນະ ນີ້ຈະເປັນລາຍການຢາວັກຊີນນະ. ເມື່ອເຮົາກົດໃສ່ປຸ່ມນີ້ແລ້ວນະ ໃຫ້ເຮົາກົດປຸ່ມຄອມພລີດນະ ແລ້ວກໍມີແຕ່ກົດເຊັນຊື່ ແລະ ປິດ ແລ້ວກໍໃຫ້ຄົນເຈັບໄປສັກຢາວັກຊີນໄດ້ນະ. ຈາກນັ້ນນະ ເຮົາກໍມາທີ່ການປິ່ນປົວ ໃບການປິ່ນປົວ. ການປິ່ນປົວນີ້ກໍມັນຈະມີການປິ່ນປົວຄຳອະທິບາຍຂອງທ່ານໝໍນະ ວ່າເປັນແນວໃດນະ ທ່ານໝໍກໍປ້ອນຄຳອະທິບາຍຕົວນີ້ໃສ່. ຫຼັງຈາກນັ້ນກໍມາສັ່ງຢາເນາະ ດຽວນີ້ເຮົາຊິເພີ່ມຢາມາ ກົດໃສ່ປຸ່ມຕື່ມເນາະ. ຕົວຢ່າງວ່າຈະເອົາປາລານະ ເລືອກປະລິມານ ຈຳນວນ ແລ້ວກໍລະຫັດການໃຊ້ຢາເນາະ. ຕົວນີ້ມັນຈະມີການກິນນະ ເຊົ້າ ສວຍ ແລງ ແລ້ວກໍຈຳນວນໜຶ່ງເມັດຕໍ່ຄັ້ງເນາະ ແລ້ວກໍເປັນມື້ເນາະ. ຫຼັງອາຫານ. ເມື່ອໄດ້ແລ້ວເນາະ ໃຫ້ທ່ານໝໍກົດ ທ່ານໝໍຈະເຫັນຢູ່ນີ້ນະ ຫຼັງຈາກນັ້ນທ່ານໝໍກໍກົດໂອເຄນະ ແລ້ວມັນຈະເປັນລະຫັດອອກມາ. ເມື່ອໄດ້ໃບສັ່ງຢາແລ້ວ ທ່ານໝໍມີແຕ່ກົດເຊັນຊື່ ແລະ ປິດນະ ແລ້ວຄົນເຈັບກໍສາມາດໄປເອົາຢາໄດ້ເນາະ. ຖ້າວ່າເປັນຄົນເຈັບທີ່ເປັນບັດປະກັນນະ ຕ້ອງການຈະໃຊ້ບັດປະກັນ ກໍໃຫ້ປຣິ້ນການສັ່ງຢາຕົວນີ້ໃຫ້ຄົນເຈັບ ເພື່ອໄປຢືນຢັນຢູ່ບັດປະກັນນະ ແລ້ວກໍກົດປຣິ້ນໃສ່. ຈາກນັ້ນເນາະ ເຮົາກໍມາທີ່ລາຍການຜົນການປິ່ນປົວ. ຜົນການປິ່ນປົວນີ້ເຮົາຈະມີຢູ່ຫຼາຍຟັງຊັນ ຢ່າງເຊັ່ນວ່າສົ່ງຕໍ່ໄປພະແນກອື່ນນະ. ຖ້າວ່າຄົນເຈັບທີ່ປິ່ນປົວຍັງບໍ່ດີນະ ຕ້ອງການຈະສົ່ງໄປພະແນກອື່ນນະ ກໍໃຫ້ເລືອກສົ່ງຕໍ່ພະແນກອື່ນ ແລ້ວກໍເລືອກພະແນກ. ຈາກນັ້ນກໍເລືອກໜ່ວຍງານນະທີ່ຈະສົ່ງໄປ ແລ້ວກໍວັນທີທີ່ຈະສົ່ງ ແລ້ວກໍເລືອກຊື່ທ່ານໝໍຢູ່ໃນນີ້ນະ. ແລະ ຫຼັງຈາກນັ້ນທີ່ເຮົາເລືອກໄດ້ແລ້ວເນາະ ກໍໃຫ້ກົດປຸ່ມສຳເລັດນະ. ແລະ ນີ້ຈະເປັນລາຍການທຳອິດນະ ກໍຄື ລາຍການທີສອງແມ່ນການສົ່ງຕໍ່ໂຮງໝໍອື່ນນະ. ການສົ່ງຕໍ່ໂຮງໝໍອື່ນນະ ໃຫ້ເຮົາໄປເລືອກຊື່ໂຮງໝໍ ຫຼື ປ້ອນຊື່ໂຮງໝໍ, ຈາກນັ້ນກໍເລືອກພະແນກ ແລ້ວກໍເລືອກໜ່ວຍງານ ແລະ ວັນທີທີ່ເຮົາສົ່ງໄປນະ, ເລືອກວັນທີທີ່ເຮົາສົ່ງໄປ. ຈາກນັ້ນກໍເລືອກທ່ານໝໍທີ່ ຖ້າວ່າຮູ້ຈັກທ່ານໝໍຢູ່ວ່າໂຮງໝໍນັ້ນ ກໍເລືອກຊື່ທ່ານໝໍເລີຍນະ ແລະ ຫຼັງຈາກນັ້ນກໍກົດປຸ່ມສຳເລັດນະ. ແລະ ໂຕນີ້ຈະເປັນລາຍການທີສາມ ນັ້ນກໍຄືການຕິດຕາມຜົນນະ, ການຕິດຕາມຄົນເຈັບ ຄືຈະໃຫ້ຄົນເຈັບມາພົບທ່ານໝໍອີກຄັ້ງໜຶ່ງເນາະ ໃນຄັ້ງຕໍ່ໄປ. ສະນັ້ນ ເຮົາຕ້ອງໃຫ້ໄດ້ເຮັດໃບ ແລ້ວກໍປ້ອນ ກໍເລືອກຂໍ້ມູນນະ ຕາມໂຕນີ້. ເມື່ອທ່ານໝໍເລືອກໄດ້ແລ້ວເນາະ ໃຫ້ກົດປຸ່ມເຊັນຊື່ ແລະ ປິດ. ຈາກນັ້ນເນາະ ກໍຈະອອກມາເປັນລາຍການຢູ່ໃນນີ້ນະ ແລ້ວກໍໃຫ້ທ່ານໝໍນະ ປຣິນລາຍການນີ້ໃຫ້ກັບຄົນເຈັບນະ ເພື່ອໃຫ້ລາວຮູ້ກັບຄືນມາຫາທ່ານໝໍອີກຄັ້ງໜຶ່ງໃນມື້ຕໍ່ໄປນະ. ໃຫ້ທ່ານໝໍກົດປຣິນຢູ່ນີ້ນະ ແລ້ວກໍປຣິນ. ແລະ ລາຍການທີສີ່ກໍຄືອອກຈາກໂຮງໝໍ. ລາຍການທີ່ອອກຈາກໂຮງໝໍນີ້ ຄວາມໝາຍຄືຈະບໍ່ມີການຕິດຕາມ ແລະ ກໍບໍ່ໄດ້ສົ່ງໄປບ່ອນອື່ນແລ້ວນະ. ສະນັ້ນໃຫ້ເຮົາເລືອກນະ ປະເພດສະຖານະຕອນທີ່ອອກໂຮງໝໍ ກໍຄືສົ່ງປົກກະຕິນະ ຫຼືວ່າເລືອກຕາມທີ່ທ່ານໝໍຮູ້ ຫຼືວ່າຕາມຕົວຈິງນະ. ແລ້ວກໍປະເພດນະ ປະເພດການອອກໂຮງໝໍນະ ມີການອະນຸມັດນະ ແບບນີ້. ຫຼັງຈາກນັ້ນໄດ້ແລ້ວນະ ເມື່ອໄດ້ແລ້ວກໍໃຫ້ທ່ານໝໍກົດປຸ່ມສຳເລັດ. ດຽວນີ້ເຮົາຈະໃຊ້ເປັນອອກໂຮງໝໍແລ້ວເນາະ.